ນີ້ກະລົງໄປກິນປາຢູ່ນາສາວລິນເນາະ ເອື້ອຍເພິ່ນມາແຕ່ຝັ່ງໄທ ເພິ່ນວ່າເພິ່ນຢາກກິນປາ ໄປກິນໝ່ອງເກົ່າ ພີ່ນ້ອງວ່າເອື້ອຍເພິ່ນຢາກກິນອາຫານບ້ານໆ ເລີຍພາອ້າຍກັບເອື້ອຍລົງເນາະ ໄປກັນພີ່ນ້ອງ. ຖືສາດຍິງ ຖືສາດໄປນຳ ໜ້າມັນໄກ. ໄປເດີພີ່ນ້ອງ ລົງໄປກິນປາເດີ. ເຂົ້າໃຫຍ່ຄົນລະອັນພີ່ນ້ອງ. ຂໍຂຶ້ນລົດນຳເພິ່ນພີ່ນ້ອງ ນາສາວລິນມັນໄກ ໂອ້ຍ ຂຶ້ນລົດຊິປົດເກີບ. ສະຍິງຂຶ້ນລົດຊິປົດເກີບ. ແອເຢັນທຳມະຊາດ. ບໍ່ຢາກນັ່ງຢູ່ພີ້ ດຶງຂຶ້ນມາພີ້ດູ. ອັນນີ້ ຈັບແກ່ງມາ. ທ້າຍນັ່ງນຳປ້າເດີ ຢ້ານຕົກເດີ. ມາເດີພີ່ນ້ອງ ມາຂີ່ລົດໄຖນຳກັນເດີ ບ້ານພີ່ນ້ອງເຄີຍຂີ່ຢູ່ບໍ່? ມື້ນີ້ກະຂີ່ລົດໄຖລົງພີ່ນ້ອງ ຄັກໆ ບັນຍາກາດດີໆ ແດດກະບໍ່ມີ ຝົນກະຕົກຢູ່ນີ້ ບັນຍາກາດດີໆ ນາເພິ່ນນະໄຖແລ້ວເດ້ພີ່ນ້ອງ ເພິ່ນໄຖ ເພິ່ນຊິຫວ່ານເພິ່ນແຫຼະ ຄ່ອນຂ້າງຂີ່ລົດໄຖ ລົດໄຖ ລົດໄຖກະຄັກໆ ພີ່ນ້ອງ ແບບບໍ່ຕ້ອງມີເຮືອນ ມີຕັ້ງແຕ່ໂທງມັນ. ນັ່ງໄດ້ເລີຍ ຄັກແຮງບັນຍາກາດມື້ນີ້. ເຈົ້າລາກມ່ວງເດີ ລາກມ່ວງ. ມາຫຼັກເອົາໝາກມ່ວງພີ່ນ້ອງ ຊິໄປໃສ່ຕົ້ມປາ ປາ ຈ້ຳປາ ຈ້ຳປາ. ໂອ້ຍ ໄອ້ເບີຍ. ຂີ່ລົດໄຖອອກ ມ່ວນເຊີຍ ອາຈານນະໄຖຂຸນນາມາເລີຍ ຈຸມເຮົາລະຍັງບໍ່ທັນໄດ້ໄຖ. ເດັກນ້ອຍກໍຫຼາຍໆ ພີ່ນ້ອງ ຫຼານດອນມານຳ. ຂີ່ລົດອີແຕັກ. ຝົນກະຕົກ. ຊິຮອດນາສາວລິນແລ້ວພີ່ນ້ອງ. ແຕ່ຕອນນີ້ນັ້ນ ນາເທິງເພິ່ນ ນາລຸ່ມເພິ່ນຢູ່ພຸ້ນ ໄປກິນຢູ່ໜອງພໍ່ໃຫຍ່. ບັນຍາກາດທຳມະຊາດ ທຳມະຊາດພີ່ນ້ອງ. ງົວກະເພິ່ນ ຝົນຕົກເນາະ ເພິ່ນກະດີໃຈ ງາມ ງາມ. ງົວກະ ງົວຂອງສາວລິນຈ້ະ. ມີຮອດຄວາຍພີ່ນ້ອງເອີຍ. ບໍ່ຈັກງົວ ບໍ່ຈັກຄວາຍ ບ້ານເຮົາເນາະ ກະແນວນີ້ແຫຼະ ເທິງງົວເທິງຄວາຍມີເບິດ. ຂີ່ລົດກະຂີ່ລົດອີແຕັກ. ນີ້ຄືຄວາຍ ຄວາຍກະເບິ່ງ. ນ້ອງ ແບບຝົນຫາກະເຊົາ ຝົນຕົກຫາກະເຊົາ ແລ້ວກະບັນຍາກາດກະເຢັນແຮງໆ. ຂີ່ລົດໄຖກະມ່ວນເດ້ພີ່ນ້ອງ ຊົມວິວໄປນຳ. ຝົນຕົກແຮງພີ່ນ້ອງ ຄ່ອນຂ້າງທາງກະຈະເປື້ອນແດ່ຈັກໜ້ອຍ ຝົນຫາກະເຊົາຕົກ. ລະວັງຂາຫ້ອຍນຳໝາກຈັບເດີ. ອັນນີ້ຊິເປັນຖຽງນາເນາະທຸກຄົນ. ຝົນກຳລັງຕົກເຊົາ. ຮອດແລ້ວພີ່ນ້ອງ ເຮົາຊິແກະເບິ່ງເດີ ອອກມາໄທລູກ ອອກມາ. ນີ້ກະມົດແດງ ຫາງມົດແດງ ເອົາໄວ້ໃສ່ຈ້ຳປາ ສາວລິນເພິ່ນວ່າ. ບໍ່ຕົ້ມພະ ນີ້ກະພໍ່ໃຫຍ່ ຮອດຖຽງເພິ່ນເລີຍ ຮອດຖຽງພໍ່ໃຫຍ່ແລ້ວເດີທຸກຄົນ. ອັນນີ້ແມ່ນຖຽງພໍ່ໃຫຍ່ ພໍ່ໃຫຍ່ ກໍວ່າບໍ່ຄ່ອຍຊັດນຳ ເພາະວ່າຍັງເຈັບຄໍຢູ່. ພໍ່ໃຫຍ່ກັບຫຼານ ກັບໝາເພິ່ນ. ພໍ່ໃຫຍ່ເພິ່ນເປັນຄົນລ້ຽງແບ້ຢູ່ນາເນາະ ເທິງແມວ ເທິງໝາ ເທິງແບ້ ມີຄົບເບິດນາພໍ່ໃຫຍ່ນະ. ນີ້ກະແບ້ພໍ່ໃຫຍ່ ໄດ້ບໍ່ນີ້? ມັນກໍໄດ້ຢູ່. ແບ້ພໍ່ໃຫຍ່ ມັນກໍໄດ້ລູກ ແບ້ນ້ອຍ ມັນກໍໄດ້ລູກ. ລູກສາວກົກເພິ່ນເນາະ ມາແຕ່ກຸງເທບ ຢາກລົງມາກິນເຂົ້ານຳພໍ່ ຢາກມາກິນປາ ກໍເລີຍພາເພິ່ນມາເນາະ ພາເອື້ອຍຈັນ ເພິ່ນນະຊື່ຈັນເດີ ເອື້ອຍສາວລິນເພິ່ນມາ. ມັນຄືໄດ້ປາມາຈັ່ງໄດ້ຄົວງ່າຍ. ແມ່ເຖົ້າ. ເນົາຖືຫຼາຍເຕີບແລ້ວເຈົ້າ ເນົາ. ເດ້ ມາເຮັດ. ນຳເລີຍເນາະ. ມັນຈະມາຕິດຄົນນະ. ເອີ ແມ່ນອີ່ຫຼີໃດ ແບ້ຕິດຄົນນະ. ລ້ຽງແລ້ວກໍອັນຖ່າຍຄລິບນຳແບ້ຫັ້ນ. ແລ້ວແລ້ວທຸກຄົນ ໄປເກັບປາບາດນີ້. ດັງໄຟປາໄວ້ແລ້ວກໍໄປບາດນີ້ ໄປເກັບປາ. ພີ່ຈັນເພິ່ນແພງແບ້. ພີ່ຈັນ. ແບ້ກະແພງ ໝາກະແພງ ໄກ່ນ້ອຍກະແພງ. ປະ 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 ມາຮອດໜອງພໍ່ໃຫຍ່ແລ້ວທຸກຄົນ. ພໍ່ໃຫຍ່ເພິ່ນວ່ານ້ຳຕື່ມຫຼາຍເຕີບ. ຜູ້ຕຶກແຫກະບໍ່ໄດ້. ສາວລິນເພິ່ນເກັບຜັກຂະແຍງນ້ອຍພີ່ນ້ອງ ເກັບຜັກຂະແຍງນ້ອຍ ເພິ່ນຊິເອົາໄປໄວ້ໃສ່ແກງໜໍ່ໄມ້. ນ້ອງພໍ່ໃຫຍ່ ຜັກຂະແຍງນ້ອຍນີ້ອອກເລີຍ ເກີດເລີຍ ຄືຊິ ເຕີບແລ້ວເດີ ຄືຊິຫອມເນາະສາວລິນ. ອ້າຍເພິ່ນໄດ້ແລ້ວພີ່ນ້ອງ. ສາວຍິງຍ່າງມາປານີ້ ສາວຍິງບໍ່ລົງນ້ຳ ຢ້ານ. ອ້າຍເພິ່ນໄດ້ແລ້ວ. ເອົາ ປາດຸກກໍຈັບໄດ້ບໍ່? ໄດ້ ໄດ້ເທົ່ານີ້. ອ້າຍເພິ່ນເຫັນປາອີກແລ້ວທຸກຄົນ. ຄືເຫັນເພິ່ນມຸດ ຄືບໍ່ເຫັນ. ສາວລິນນະພຸ້ນຢູ່ຝັ່ງພຸ້ນ ເກັບຜັກຂະແຍງ. ສາວເອິນເພິ່ນບໍ່ໄດ້ມານຳເນາະພີ່ນ້ອງ. ມາກັບສາວລິນ ແລ້ວກະກັບອ້າຍ ແລ້ວກັບເຖົ້າສາວລອຍ ເຖົ້າສາວວິ ແລ້ວກະກັບອ້າຍຈັນ. ໄຟບໍ່ແຮງໆ ຈັກພາກັນເຫັນປາຫຼືບໍ່ ເຫັນແຕ່ໄຟມັນ ເພິ່ນວ່າ. ໄດ້ແລ້ວພີ່ນ້ອງ ອ້າຍເພິ່ນໄດ້ແລ້ວ ໂຕບັກໃຫຍ່ ໂອ້ຍ ງາມໆ ໂຕບັກໃຫຍ່ໆ. ສາວລິນເພິ່ນມາກົ້ນມັນ. ໄກ່ບໍ່ໄດ້ມາສະຂອງລາວບໍ່ ຂອງພໍ່ໃຫຍ່ນະ? ເອີ ຄືເຈົ້າລາວລ້ຽງໄກ່ຫຼາຍໆ ກໍໄກ່ບໍ່ມາບໍ່? ໂອ້ ບັກໄກ່ຫັ້ນ ລ້ຽງຢູ່ຜູ້ດຽວ. ມັນບໍ່ໄດ້ ມັນໄດ້ພີ່ນ້ອງ ອັນນີ້ບໍ່ແມ່ນໄມ້ເດ້ນີ້ ມັນຢູ່ ມັນຫຍັງ ມັນ 5 ນາທີເນາະ ມັນ 5 ນາທີ ເອົາ ເອົາໂລດ. ອ້າຍເພິ່ນໄດ້ປາອີກເນາະ ປາປາກ ມັນເປັນຈັ່ງໃດປາປາກນະ? ໂອ້ ຕາບອດໄປຈັກເຮີ້ຍ. ຕາບອດອີ່ຫຼີ ນີ້ໂຍນຂຶ້ນມານີ້. ເອົ້າ ບໍ່ຈັກປາແຊບ ອັນນີ້ແຫຼະແຊບ ປາຕະພຽນພີ່ນ້ອງ. ເບິ່ງເພິ່ນຕຶກແຫໄດ້ ຕາມັນບອດບໍ່ຈັກພີ່ນ້ອງ ເພິ່ນໄດ້ນີ້ ເອີ ດີສອງຕາຢູ່. ພີ່ຈັນເພິ່ນວ່າ ອ້າຍຕຶກແຫໄດ້ ຫຼືບໍ່ຢ້ານຕາບອດ ຢ້ານປາຕາບອດ. ສາວລິນເພິ່ນໄດ້ອີກແລ້ວພີ່ນ້ອງ. ຕີແຮ່ຫົວມັນໃຫຍ່ ຕີແຮ່ ຍັງກໍເອົາອັນນັ້ນ. ໜໍ່ໄມ້. ເຫັນຫຍັງກໍເອົາອັນນັ້ນເນາະ. ລໍລຸ້ນ ລໍລຸ້ນ. ເຫັນຫົວໜຶ່ງ. ລໍລຸ້ນ ລໍລຸ້ນ ໃຫຍ່ບໍ່? ສອງ. ໜ້ອຍໆ ນີ້ພີ່ນ້ອງ ບັກໃຫຍ່ເຕີບຢູ່ໃດ໋. ເປັນສາມແຍກພຸ້ນນະນີ້ຈັນ. ໂອ້ ຫົວ ເອີ ຫົວໃຫຍ່ເນາະ. ສັບຫວ່າງນີ້ເນາະ. ຫຼາຍແຍກເດ້ເນາະ. ອື້ອຍເພິ່ນມາຄາວນີ້ນະ ຖືວ່າຄຸ້ມເດີພີ່ນ້ອງ. ອັນນີ້ຂອງມັນຫຼາຍ ຕິ່ງມັນ ບັດດຸດນີ້ ມັນກໍນ້ອຍແທ້ອັນນີ້ ຫົວນ້ອຍພີ່ນ້ອງ ນ້ອຍກໍເອົາ ນ້ອຍກໍເອົາ ໃຫຍ່ກໍເອົາ. ໜໍ່ໄມ້ກໍມີ. ບໍ່ ໂອ້ຍ ເລື່ອງບັກໃຫຍ່ໜຶ່ງ. ຫົວໄປເຮັດຄັກໂພດ ຢ້ານແບະເອົາອັນນີ້. ບ້ານພີ່ນ້ອງເອີ້ນດອກອີ່ຫຍັງພີ່ນ້ອງອັນນີ້? ບ້ານຂ້ອຍເອີ້ນດອກກະເລົາ. ງາມເດ້. ໜາວແຮງແລ້ວ. ປ່າທຳມະຊາດ. ແຮ່ນີ້ພີ່ນ້ອງ ແຕ່ຈັນເພິ່ນຊິຕຶກແຮ່ເລີຍ ເພິ່ນຕຶກປ່ຽນອ້າຍ ອ້າຍວ່າເມື່ອຍແລ້ວເພິ່ນຕຶກປ່ຽນ ມາລຸ້ນກັນ ມາລຸ້ນກັນວ່າເພິ່ນຊິໄດ້ຈັກໂຕເນາະ. ເພິ່ນຊິຕຶກແຮ່. ໂອ້ ອ້າວ ໄປໃສ ຂຶ້ນແລ້ວ. ມັນໜາວ ໜາວ ໜາວ ແມ່ ໜາວ ໜາວ ໜາວເວີຍ. ມີປິງຢູ່ບໍ່ນີ້? ບໍ່ ຄັນມັນຈັບຊິເອົາອອກໃຫ້ດອກ. ກູຊິເອົາປິງອອກໃຫ້ເອື້ອຍນັ້ນ. ເອົາ ເອົາ ມາປີ້ງກິນເອົາໂລດ ໄປເອົາ ໄປເອົາ ສາລິນ. ເອື້ອຍຈັນເພິ່ນຊິຕຶກແຮ່ພີ່ນ້ອງ. ໂອ້ ມັນຢູ່ລົກເອື້ອຍປານະ. ໄດ້ຫຼາຍເຕີບຢູ່ພີ່ນ້ອງ ພໍກິນແລ້ວ ແຕ່ວ່າຍັງບໍ່ພາກັນຍ່າງ ຄືຊິກິນຫຼາຍ. ເອີ ປາດຸກ. ປົ່ນປາດຸກນາເດ້ທຸກຄົນ ຕົວບັກໃຫຍ່ນະ ປາດຸກນາ. ຫົວອີກເດ້ ຕົວເອງຕຶກເອງ ແລ້ວກໍຫົວເອງອີກເດ້. ຢ້ານປຽກລົງນ້ຳ ໂອ້. ອີຫຍັງເດ້ ບາດນີ້ອີຫຍັງເດ້. ເມືອແລ້ວ ປາຈີນທຸກຄົນ. ເບິດນ້ອງກໍໄດ້ເດ້ດຽວນີ້. ຂີ້ໂມ້ແທ້. ຕົວບັກໃຫຍ່ທຸກຄົນ. ຫາໜໍ່ໄມ້ມາແກງນຳພີ່ນ້ອງ ໜໍ່ບັກໃຫຍ່ ໜໍ່ໄມ້ ໜໍ່ນາງດິນ. ໜໍ່ນາງດິນເດີພີ່ນ້ອງ. ເອົ້າ ຕົກລຸຍອີກແລ້ວ. ຕົກລົງຄືເກົ່າ ແຕ່ບໍ່ຢາກເມືອນຳ. ໜໍ່ນາງດິນນີ້ແຊບເນາະ ຊິຍິງ. ແຊບ. ແກງນະຫວານ ຫວານ ຫວານ. ເອົາສັບແກະພຸ້ນບໍ່? ຈັກແລ້ວ. ໜໍ່ໃຫຍ່ອີ່ຫຼີພີ່ນ້ອງ. ຕົວນີ້ກໍໃຫຍ່ເດ້ພີ່ນ້ອງ. ໜໍ່ໃຫຍ່ນີ້ພີ່ນ້ອງເອີຍ ໜໍ່ນາງດິນ. ອໍ ງາມອີ່ຫຼີພີ່ນ້ອງ ງາມໆ. ໜໍ່ບັກໃຫຍ່ ໜໍ່ນາງດິນ. ອັນນີ້ເພິ່ນເອີ້ນວ່າໜໍ່ໄມ້ໄຜ່ຫວານເນາະ. ເອົາສອງໜໍ່ພໍເນາະ ລົງໄປ ພໍແລ້ວ ສັບເອົາໜໍ່ໄມ້. ໄປທຸກຄົນ ຝົນຕົກແລ້ວພາກັນມາຫາໜໍ່ໄມ້. ອອກໄວອີ່ຫຼີເນາະ. ອອກໄວອີ່ຫຼີ. ປ້າ ພີ່ນ້ອງ ໜໍ່ນາງດິນອີກແລ້ວ. ໜໍ່ນາງດິນ. ໂອ້ ງາມອີ່ຫຼີທຸກຄົນ. ຕົວນັ້ນນະເພິ່ນໃຫຍ່ແລ້ວທຸກຄົນ ແບບວ່າຕັ້ງເກເລແລ້ວ ຕັ້ງເກເລ. ແຕ່ຢ້ານ. ເອີ ວ່າຫັ້ນແຫຼະ. ອັນນີ້ບໍ່? ເອີ ງັດ ງັດທັງງັດໂລດ. ທັງງັດ ທັງງັດ ທັງງັດໂລດ. ໂອ້ຍ ໄດ້ຢູ່ບໍ່? ໄດ້ຢູ່. ໄດ້. ສາວລິນເກັບຜັກຂະແຍງໜ້ອຍ ໄດ້ບັກຫຼາຍໜຶ່ງ ຜັກຂະແຍງໜ້ອຍຄ່ະ. ຕົວນີ້ມັນໃຫຍ່ແລ້ວເນາະ. ເອີ ເອີ. ເອົ້າ ສັບ. ພາກັນມາຫາຕຶກແຮ່ ໄດ້ທັງໜໍ່ໄມ້ ເຫັນຫຍັງເອົາເບິດພີ່ນ້ອງ. ໜໍ່ໄມ້ກໍເອົາ ເຫັນໜໍ່ໄມ້ກໍ ເຫັນຫົວມັນກໍເອົາຫົວມັນ. ໄດ້ທັງໜໍ່ໄມ້ພີ່ນ້ອງ ໄດ້ທັງຫົວມັນ. ລາວເປີດແຍງເຊົ້າແຍງແລງຢູ່ຫຍັງອັນນີ້. ໂອ້ ແຕ່ລາວເອົາຍາມຝົນ. ພາກັນລັກເອົາ ລັກໜໍ່ໄມ້ຜູ້ໃຫຍ່. ໄດ້ຈັກໂຕ? ໝານຢູ່ບໍ່? ຫຼາຍຢູ່ໃດ໋. ໝານຢູ່. ໜໍ່ໄມ້ກັບມັນກໍໄດ້ກະຕ່າໜຶ່ງພີ່ນ້ອງ. ຮົາຊິໄປເບິ່ງສາວຍິງເພິ່ນປີ້ງປາເນາະ ເພິ່ນຫິວເຂົ້າແລ້ວ. ໃສ່ ຄືບໍ່ເຈົ້າໃສ່ ພ້ອມເອົາໃສ່ເຈກັບຜູ້ເລີຍ. ເອີ ກອງໄວ້ຂ້າງໜຶ່ງແລ້ວສາວຍິງ ສາວຍິງເພິ່ນຫິວເຂົ້າແຮງເນາະພີ່ນ້ອງ. ໄຟກໍຍັງບໍ່ເປັນຖ່ານເລີຍ. ເອົາຫົວເຂົ້າ ເອົາຫາງເຂົ້າ ມັນຄືຄວັນເພິ່ນ ຕົວນີ້ບໍ່ຄວັນ. ທຳມະຊາດພີ່ນ້ອງເອີຍ ປະມານນີ້ແຫຼະ. ກຳລັງວ່າສຽງບັ້ງໄຟ. ມ່ວງຫຍັງພໍ່? ເອີ ມ່ວງກະຊອບບໍ່? ຮະ? ມ່ວງກະຊອບບໍ່? ເອີ ຊິລ້າງບໍ່ ຄືຊິນັດ ລ້າງ ມາຊິລ້າງໃຫ້ນີ້. ຮະ? ມາຊິລ້າງໃຫ້ນີ້. ຊິເອົາເຂົ້າໃຫ້. ເອີ ເອີ ຊິລ້າງ. ພໍ່ໃຫຍ່ເພິ່ນໄປເກັບໝາກມ່ວງກະຊອເນາະທຸກຄົນ ຫຼັງຈາກຝົນຕົກເຊົາແລ້ວກໍໝາກມ່ວງກະຊອກໍຫຼົ່ນ. ໄດ້ຢູ່ບໍ່? ໄປພໍ່ນະເບິດ. ປາພີ່ນ້ອງ ປານ້ອຍໆ ອັນນີ້ເນຍ ປີ້ງແຊບໆ ເດ້ນີ້. ໂອ້ຍ ກິນຢູ່ເດ້ ໂອ້ ພໍດີ. ເອື້ອຍເພິ່ນມາແຕ່ໄທ ເພິ່ນຢາກກິນອາຫານບ້ານເຮົາເນາະທຸກຄົນ. ປານ້ອງພໍ່ໃຫຍ່ນະຫຼາຍໆ ພີ່ນ້ອງ ຢູ່ຖຽງພຸ້ນ ຢູ່ຖຽງ. ອັນນີ້ປານິນພີ່ນ້ອງ. ລາວໄປແບກມາຫຼາຍເລີຍ ໄດ້ມາກິນແລງ ໄດ້ກິນແລ້ວບັດນີ້ ພີ່ນ້ອງ. ເອື້ອຍເພິ່ນມັກບັນຍາກາດແບບນີ້ເນາະພີ່ນ້ອງ. ໝາກມ່ວງກະຊອບ້ານເຮົາພີ່ນ້ອງ. ແຊບ ແຊບຫວານ. ໄປໄທກໍຍັງຄິດຮອດອາຫານບ້ານເຮົາເນາະ ເພາະວ່າເຄີຍຢູ່ ເຄີຍອັນ ກິນຢູ່ບ້ານເຮົາ ແລ້ວກໍຄິດຮອດ. ພໍ່ເກັບມາ ຫວານອີ່ຫຼີ. ຍັດໂບງເນາະ ເອົາເມືອຍັດເຂົ້າບ້ານເຮົາ ເຂົ້າຮ້ອນ ເຂົ້າໜຽວຮ້ອນໆ ເນາະ. ຫວານອີ່ຫຼີ. ຢ່າແລະ ມັນວ່າຈັ່ນບໍ່ໄດ້ຕິເນາະ ໝາກຕາຈ້ອຍເນາະ ມັນກົກມັນໃຫຍ່. ຫຼັງຈາກຝົນຕົກແລ້ວ ໝາກບ່ວງກໍຫຼົ່ນຫຼາຍໆ ພີ່ນ້ອງ. ພໍ່ເພິ່ນໄປກຸຍມາໝ່ອງໃດນີ້? ກິນແລ້ວຈັ່ງລ້າງ. ເອື້ອຍເພິ່ນມັກໄດ໋ ໝາກມ່ວງສຸກ ແຊບ. ຫາກິນຍາກໝາກມ່ວງອັນນີ້ ຊິຫາຍາກເດ້ ຍາມເກັບໄວ້ກ່ອນເນາະ. ມ່ວງອັນອື່ນເພິ່ນໄດ້ຂາຍ. ບໍ່ເວົ້າຢູ່ໄທ ບໍ່ຄ່ອຍມີໝາກມ່ວງອັນນີ້ ນອກຈາກອອກຕະຫຼາດແລ້ວ ມີໄອ້ແມ່ຄ້າເພິ່ນມາຈາກ ເອົາມາແຕ່ ຫຼັງຈາກລ້າງແລ້ວເນາະພີ່ນ້ອງ ຈົນຈະເຄິ່ງກະສອບ. ຖ້າຝົນຕົກນະ ຖ້າໄປເກັບເອົາໂລດພີ່ນ້ອງ ມັນຫຼົ່ນເອງມັນ. ເອົາໝາກອ່ອນໆ ມັນແຊບ. ເອື້ອຍຈັນເບິດຈັກໜ່ວຍລະ? ນັບບໍ່ຄູ່ເລີຍ ນັບບໍ່ຄູ່ເລີຍ ຂອງມັກເພິ່ນພີ່ນ້ອງ. ເພິ່ນບອກວ່າຫາຢູ່ໄທນະ ຫາກິນຍາກເພິ່ນວ່າ ແຕ່ວ່າບ້ານເຮົານີ້ນະ ມັນຫຼົ່ນ ຍາມຝົນຕົກມັນຫຼົ່ນເອງ. ຝົນຕົກເຊົາລະອຶ່ງຮ້ອງລະພີ່ນ້ອງ ບໍ່ທັນຄ່ຳຊ້ຳກັບຝົນ ຝົນກຳລັງຕົກເຊົາລະອຶ່ງຮ້ອງສະໜັ່ນເລີຍ. ໃກ້ແລ້ວພີ່ນ້ອງ ໃກ້ຊິເຕັມອັນຖັງສີແລ້ວປາກະ. ຈຸ່ມລົງນ້ຳ. ຫຍັງ? ກຳລັງຈະເອົາຂຶ້ນ. ປາຫັ້ນນະ. ປານອນ. ຂ້ອຍເມື່ອຍຊິນຳເຈົ້າແລ້ວໃດ໋. ຢາກຈະສົ່ງນ້ອງຫັ້ນມາ. ເຮົາບໍ່ກິນນຳເດີ. ໃຫ້ເມຍກິນ. ໂອ້ຍ ໃກ້ແລ້ວ. ຫຶ ອີຕົວຮ້ອງ. ກົບຮ້ອງພີ່ນ້ອງ ຝົນຕົກເຊົາແລ້ວ ຫຍັງກໍຮ້ອງ ອຶ່ງກໍຮ້ອງ ກົບກໍຮ້ອງ. ຍ່າງລັດໄດ້ບໍ່? ມີຮອດປັ່ນເຂົ້າຈີ່ນ້ອຍພີ່ນ້ອງ ສາວຍິງເພິ່ນພາເດັກໆເຮັດ ເດັກໆຫິວເຂົ້າແຮງແລ້ວ. ປາກໍສຸກແລ້ວ ຖ້າໃຫ້ມັນສຸກເບິດຈັ່ງຊິກິນ ເດັກໆວ່າຢາກກິນເຂົ້າຈີ່. ສາວຍິງອຶ່ງຮ້ອງຊວດໆຢູ່. ນັ້ນແຫຼະ ເຮົາຍັງວ່າອຶ່ງ ອຶ່ງ ສາວຍິງອຶ່ງ ເຈົ້າຍັງວ່າອຶ່ງໃນໃສ ອຶ່ງໃນໃສ ເຮົາວ່າສຽງອຶ່ງ. ບັດແລ້ວພໍ່ໃຫຍ່ເວົ້າວ່ານ້ຳຈຸຈຸຫົວ. ມື້ແລງຊິໄດ້ໄປຍ່ຽງອຶ່ງແລ້ວພີ່ນ້ອງເອີຍ. ໂອ້ຍ ບໍ່ໄດ້ເມືອສາບໄຟໄວ້ ສາວລິນ. ເຂົ້າຈີ່ນ້ອຍສາວຍິງເປັນຕາແຊບອີ່ຫຼີໂລດເນາະ. ເຂົ້າຈີ່ນ້ອຍອັນໄທ ອັນນີ້ຂອງສະຫວັນ ອັນນີ້ຂອງສາວເບີຍບໍ ຫຼືໃສ ຂອງສາວເຕ້ເດ້. ສາວເຕ້ ອັນນີ້ຂອງສາວເຕ້. ຍັງບໍ່ຈັກຮອດຄົນ ມານຳກັນ ເຮົາບໍ່ຈັກກັນພີ່ນ້ອງ. ຫິວເຂົ້າແລ້ວກິນຫຍັງກະແຊບພີ່ນ້ອງ ເຂົ້າຈີ່ກະແຊບ. ຝົນຕົກລິນແລ້ວກໍຈີ່ເຂົ້າຈີ່ ແຕ່ວ່າບັນຍາກາດ ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ. ອາຫານບ້ານໆ. ອາຫານບ້ານນອກ. ອາຫານບ້ານນອກ. ປີ້ງປາສຸກແລ້ວ. ປີ້ງປາເພິ່ນກໍສຸກແລ້ວ ແຕ່ວ່າຍັງຖ້າແຕ່ເຂົ້າຈີ່ເດີພີ່ນ້ອງ. ໄຂ່ມາຊິມແດ່ເດີ. ສຸກແລ້ວແຫຼະ ຂອງໄອ້ຫວານນີ້ເນາະ ໄດ້ແລ້ວເນາະ. ໃຫ້ອ້າຍກິນນຳ ລັກຂອງອ້າຍເຕ້ ໃຫ້ນ້ອງກິນນຳ. ອັນນີ້ຂອງສະຫຼອຍ ແຈກເຂົ້າຈີ່. ໃຜຊິເອົາມາ ເອົາມາອີກ ຈົກມາອີກ ໄວ້ຊິເປະໃສ່ໃຫ້ນີ້ໄວໆ. ໄປຈົກ ໄປຈົກ ຈົກມາ ຈົກມາ. ເບີຍ ເບີຍ ຍາກຊິກິນ. ແນວກິນປານີ້ເດ້. ຖ້າເຮົາຂຶ້ນມາໄດ້ກິນພ້ອມກັນ. ໂອ້ຍ ຄົນກໍຫຼາຍ ແບກກໍຫຼາຍ ບັດຈັກຊິໃຜຊິຢູ່ນຳໃຜ ເນາະແມ່ເນາະ. ບໍ່ອອກມາເທື່ອ ຢ່າເວົ້ານຳແມ່ເດ້ ແມ່ແບກຈົນ ຢ່າ ໝາກອົບໝາ ໝາຕາບອດແລ້ວບໍ່ຮູ້ຈັກຫຍັງ. ຢ່ານະ ມື້ແລງກິນສົ່ງນະ. ເອື້ອຍເພິ່ນຊິທຳການຍ່າງເນາະພີ່ນ້ອງ ຍ່າງກິນ ເຜົາ ເຮັດປາເຜົາ. ທາງນັ້ນຈະໜີບເນາະ ແລ້ວມັນຊິດີດໃສ່ໜ້າ.